ສະບາຍດີ, ຄລິບນີ້ກໍຄລິບທຳອິດຂອງຂ້ອຍ ທີ່ຂ້ອຍກ້າເຮັດຄລິບແບບນີ້. ບໍ່ຮູ້ວ່າຊິປັງ ຫຼືວ່າຊິໂຍດ. ຂ້ອຍກໍຕື່ນແຕ່ເຊົ້າເນາະ, ມື້ນີ້ຂ້ອຍກໍຊິໄປທາງສວນ, ໄປຫາສວນ. ສວນຂອງຂ້ອຍຕອນນີ້ກໍເລີ່ມຊິແລ້ວແລ້ວເນາະ, ແລະນີ້ກໍຍັງອີກສ່ວນໜຶ່ງຂອງທີ່ຂ້ອຍຈະເຮັດໃນມື້ນີ້ເນາະ. ຂ້ອຍກໍໄດ້ຖາງ ແລ້ວກໍມາເຮັດກອງໄວ້ເນາະ. ສວນທີ່ຂ້ອຍຊິເຮັດເນາະ ກໍແມ່ນສວນສາລີ. ກໍມີຫຼາຍຄົນວ່າຢູ່ເນາະວ່າບໍ່ຖ້າເຮັດຢັດ ເຮັດເຮີກໍໄດ້. ແລະນີ້ກໍແມ່ນຜົນງານເນາະ ທີ່ຂ້ອຍມາເຮັດວຽກມື້ນີ້. ຂ້ອຍຄິດວ່າພວກເຈົ້າກໍຄືຊິເຄີຍຜ່ານຈຸດນີ້ມາກ່ອນ, ຈຸດທີ່ວ່າບໍ່ມີຫຍັງ ເຮົາຕ້ອງເຮັດ ເຮົາຕ້ອງສ້າງເນາະ. ແລະຫຼັງຈາກເຮົາເຮັດວຽກຕອນເຊົ້າແລ້ວ ເຮົາກໍໄດ້ໂຕນົກໂຕໜຶ່ງເນາະ ແລະກະໝາກເຜັດຍັດປະສົມມາແຕ່ເຮືອນ. ສຳລັບວຽກມື້ນີ້ເຮົາກໍຊິເຮັດແຕ່ຕອນເຊົ້າ ເພາະວ່າຕອນສວຍມັນຮ້ອນ ເຮົາກໍເລີຍກັບເຮືອນເນາະ. ມາເດີ ມາເດີ ກິນເຂົ້ານະ ກິນເຂົ້ານຳກັນເດີ. ສຳລັບເຮົາມາວຽກຕອນເຊົ້າມື້ນີ້ ເຮົາກໍກິນເຂົ້າຮຽບຮ້ອຍແລ້ວ ເຮົາກໍໄດ້ກັບເຮືອນເນາະ ພ້ອມດ້ວຍໝາຄຽງຂ້າງກາຍເຮົາໂຕໜຶ່ງເນາະ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ກົດໄລກົດແຊໃຫ້ແດ່ເດີ ເປັນກຳລັງໃຈໃຫ້ແດ່.